ນ້ອງ ຮອດບ້ານ ອັນນີ້ພີ້ ຮອດບ້ານໜອງພັງພີ້ ມາເບິ່ງສວນພີ້ນະ. ປ້າດ ສຸດຍອດແຮງນະ ຜັກລາວງາມງາມ. ອັນນີ້ອັນຄົນເຝົ້າສວນບໍ່ນີ້ຫະ? ເຫັນຢູ່ໂຈນມາ ເຈົ້າເບິ່ງນີ້ ອາດ ງາມຫຼາຍ. ອັນນີ້ເຈົ້າຂອງສວນ ຄືບໍ່ກົນ. ມັນບໍ່ໄດ້ກົນ ມັນບໍ່ວ່າງ ມື້ໃດວ່າງແລ້ວຈຶ່ງກົນ. ເມື່ອຍຫຼາຍ ຫຼາຍເນາະ ເຮັດທຸລະກິດຫຼາຍເນາະເຈົ້າ ຫຼາຍແຮງ. ເຮັດທຸກອັນ. ມັນຊິບໍ່ມີ ຊິໄປໃສ ມັນຊິບໍ່ໄດ້ ຊິໄປໃສເນາະ ອີຫຍັງກໍເຮັດ. ຫາແຕ່ລະບ່ອນນີ້ມີແຕ່ລາວເນາະ. ເຮັດໄປນັ້ນແຫຼະ ຄັນນັ້ນກໍບໍ່ກຸ້ມລູກ. ເກັ່ງແຮງຫຼາຍ ເຮົາກໍຍອມຮັບເດ້. ເບິ່ງໃບຕິດເຊື້ອລາຢູ່ ບໍ່ມີປັນຍາ ບໍ່ມີເວລາ ສີດຢາໃຫ້ມັນນີ້ ແພ້ສຸຂະພາບ. ຕາຍໄວເນາະ ໃບຢານີ້ ເຂົາປູກທຳມະຊາດໄດ້. ລະພືດພວກກະດິນຢາຕາຍໄວເນາະ. ແມ່ນ ຜົວເຮົາຢູ່ ລາວມັກສີດຢາ ແຕ່ເຮົາບໍ່ໃຫ້ລາວເຮັດ. ນີ້ເຮົາປູກເອງ ແຕ່ລະປີເຮົາກໍປູກໄດ້ສ່ຳໃດກໍກິນ ຄືວ່າເຮົາປູກທຳມະຊາດ ເບິດລະກໍຄືເບິດ ມັນນານໆເນົ່າໄດ໋ ເຮົາປູກທຳມະຊາດ. ແມ່ນ. ເຮົາບໍ່ໄດ້ເລ້ງຫຍັງມັນເດ້ ທຳມະຊາດ. ໃບຕິດເຊື້ອລາ ເຫຼືອງ ໆ ງອກຜັກສະຫຼັດເຈົ້າເບິດບໍ່? ເບິດແລ້ວ. ມັນບໍ່ມີອັນນັ້ນເນາະ ມັນບໍ່ມີແມງ